ເບິ່ງສະພາບເສັ້ນທາງໃນຕອນນີ້ ຈະໃຫ້ທີມກູ້ໄພໄທໄປຄົ້ນຫາຄົນຕິດຖ້ຳຢູ່ລ່ອງແຈ້ງໃນຊ່ວງລະດູຝົນໄດ້ຈັ່ງໃດ? ຖ້າພວກເຈົ້າເຫັນເສັ້ນທາງຢູ່ລ່ອງແຈ້ງຕອນນີ້ ພວກເຈົ້າຈະບອກວ່າ ໂອ້ໂຫ ເກີດມາບໍ່ເຄີຍພົບເຄີຍເຫັນ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ເອົາອີກຈັກຄລິບໜຶ່ງກ່ອນນອນກໍແລ້ວກັນເດີ ເພາະວ່າມື້ອື່ນນີ້ກໍຕິດພາລະກິດໄດ໋ທຸກຄົນເອີຍ ມື້ອື່ນນີ້ນະ ມື້ອື່ນນີ້ຈະໄດ້ໄປຮ່ວມງານດອກງານດອງຂອງພີ່ນ້ອງຢູ່ໃນເມືອງພຸ້ນດອກ ຫ່າງຈາກເຮົາໄປ 30 ກວ່າກິໂລ ຈັກຊິຂີ່ລົດທາງໄປເສັ້ນໃດເນາະ ຈຶ່ງຊິລອດປອດໄພຈາກຕຳຫຼວດຈະລາຈອນກໍໄດ້. ແຕ່ເຮົາກໍບໍ່ຢ້ານດອກ ເອກະສານລົດເຮົາຄົບເນາະ ວັນເສົາວັນອາທິດກະຄິດວ່າເຂົາເຈົ້າຊິບໍ່ຢູ່ ຢູ່ໄດ໋ບັດນີ້ ປ້ອມດອນໂນນນີ້ຢູ່ຄັກ ມື້ອາທິດແລ້ວນີ້ໄປ ປົກກະຕິອາທິດເສົານີ້ບໍ່ຢູ່ ແຕ່ວ່າອາທິດຜ່ານມານີ້ໄປ ຢູ່ເສີຍ ຜູ້ໃດໂຄ້ງເຂົ້າໄປບໍ່ມີໝວກກັນນັອກນີ້ ຈັບຢ່າງດຽວທຸກຄົນນີ້. ເອົ້າ ພົບພໍ້ກັນຄລິບນີ້ກະເຫັນເລື່ອງລາວຂໍ້ມູນຂ່າວສານກ່ຽວກັບຄົນທີ່ຕິດຖ້ຳ ສອງໃນຫ້າຄົນທີ່ຕິດຖ້ຳ ມື້ນີ້ເຂົາເຈົ້າໄດ້ເດີນທາງອອກຈາກບ້ານ ເພື່ອຈະມຸ່ງໜ້າເຂົ້າໄປໃນຕົວແຂວງໄຊສົມບູນ ທາງພູຜານີ້ກໍມຸ່ງໜ້າເຂົ້າທີ່ເມືອງລ່ອງແຈ້ງ ອອກຈາກບ້ານຂອງເຂົາເຈົ້ານີ້ໄປຫາລ່ອງແຈ້ງນີ້ປະມານ 6-7 ກິໂລ ກໍບໍ່ໄກ ແຕ່ວ່າສິ່ງທີ່ສຳຄັນທີ່ສຸດຄືຫຍັງ? ເສັ້ນທາງຈາກໝູ່ບ້ານເຂົາເຈົ້ານີ້ນະ ຊິອອກມາຫາເສັ້ນທາງຫຼັກ ຢູ່ບໍລິເວນເຂດເມືອງລ່ອງແຈ້ງ. ໂອ້ໂຫຍ ທຸກຄົນ ຄ້າຍໆຄືກັນກັບວ່າເສັ້ນທາງຂອງອັນນ່າ ເສັ້ນທາງທີ່ໝ່ອງອາຈານຕິງລີກັບເຈົ້າເມືອງໄປນັ່ງກິນເຂົ້າຈ້ຳແຈ່ວຫັ້ນນະ ໄປເຝົ້າລົດແມັກໂຄຈົກຕານ້ຳ ໃຫ້ນ້ຳທະລຸທະລວມອອກຈາກຖ້ຳນະ. ຂ້ອຍຈື່ໄດ້ ຄືຊິແມ່ນແຄມໂຕນີ້ແຫຼະ ເປັນແຄມຈີນນະ ມີສັງກະສີສີຂຽວ ສີຟ້າອ້ອມມັນແຄມໄວ້ຫັ້ນນະ. ເຂົາເຈົ້າເດີນທາງມາຮອດຈຸດນີ້ແຫຼະ ເປັນຈຸດທີ່ອັນຕະລາຍທີ່ສຸດ ກວ່າຈະອອກຈາກບ້ານເຂົາ ໄປຫາແຊຫາສາວຢູ່ໄຊສົມບູນ. ປາດໂທ້ ສະພາບເສັ້ນທາງຢູ່ຈັ່ງຊີ້ແຫຼະ ຢູ່ຊົນນະບົດປະເທດລາວນີ້ ຍາມຝົນກໍເປັນຕົມເປັນໂຄນ ຍາມລະດູແລ້ງ ຍາມຮ້ອນ ເປັນຂີ້ຝຸ່ນໜາເປັນຄືບພຸ້ນນະ. ເຮົາລົງໄປຍ່າງນີ້ ຂີ້ຝຸ່ນນີ້ນະ ຖ້ວມຮອດຫຼັງຕີນພຸ້ນແຫຼະ ເວົ້າຕາມຊື່ທະເນາະ. ຫຼາຍພື້ນທີ່ຍັງເປັນແບບນີ້ ຊົນນະບົດນະ ເປັນແບບນີ້ແຫຼະທຸກຄົນເອີຍ. ເວົ້າທຸກຄົນອາດຈະບໍ່ເຫັນພາບ ຢາກຈະໃຫ້ທຸກຄົນໄປຊົມຄລິບນີ້ສາກ່ອນ ສັ້ນໆ ປະມານ 2 ນາທີ. ຄລິບນີ້ແມ່ນຖ່າຍຈາກທ້າວແດນ ຈາກທ້າວແດນ ແລະອີກຄົນໜຶ່ງນີ້ຈາກຜູ້ໃດນີ້ນະ ໜ້າຈະເປັນ ຄັນບໍ່ແມ່ນທ້າວອິງນະ ທ້າວແດນກັບອ້າຍມີ ທຸກຄົນ ທ້າວມີ ໜ້າຈະເປັນສອງຄົນນີ້ແຫຼະ. ເຂົາເຈົ້າພະຍາຍາມອອກຈາກບ້ານໂຕເອງນະ ເພາະວ່າເຮືອນຂອງເຂົານີ້ແຍກຈາກຕົວເມືອງລ່ອງແຈ້ງນີ້ກະເກືອບ 8 ກິໂລພຸ້ນເດ້. ບັດນີ້ສະພັດວ່າຮ້ານຕັດຜົມເຂົາເຈົ້າ ສະພັດວ່າຢູ່ໃນເມືອງລ່ອງແຈ້ງຫັ້ນ ເຮືອນເຂົາເຈົ້ານີ້ຢູ່ບ້ານນອກ ມັນຕ້ອງເປັນເສັ້ນທາງລຸກລັງເດ້. ໄປເບິ່ງສະພາບແລ້ວ ໂອ້ ເປັນຕາຫົວ ແຕ່ງໂຕບໍ່ຄັກໃດ໋ ຊິອອກໄປໃນເມືອງນະ ຊິໄປຫາແຊຫາສາວ. ແຕ່ວ່າເບິ່ງສະພາບເສັ້ນທາງແລ້ວ ກວ່າຊິອອກຈາກບ້ານມາຫັ້ນ ໄລຍະທາງປະມານ 2-3 ກິໂລດອກ ມາຮອດທາງປູຢາງ ລະຫົກລະເຫີນ ເກີບນີ້ເປື້ອນ ສົ້ງນີ້ເປື້ອນໝົດທຸກຄົນ. ມາຮອດເສັ້ນທາງໃຫຍ່ແລ້ວເນາະ ກໍໄດ້ມາລ້າງໂຕລ້າງຕົນຢູ່ຮ່ອງລະບາຍນ້ຳຂ້າງທາງຫັ້ນ ທ່ານຜູ້ຊົມ. ໂອ້ ໄປເບິ່ງ ສຳລັບຂ້ອຍກໍມັກແນວນີ້ແຫຼະ ສະໜຸກສະໜານຢູ່. ແຕ່ວ່າຄັນວ່າຄົນໃນເມືອງໄປເຈີສະພາບແນວນີ້ກໍຢາກວ່າຢູ່ເດີ. ມາຄັ້ງນີ້ແລ້ວ ຄັ້ງຕໍ່ໄປຕະຫຼອດຊີວິດ ບໍ່ຢາກມາເຈີສະພາບແນວນີ້ແຫຼະ ຄັນຄົນເມືອງໃຫຍ່. ໄປຊົມພ້ອມໆກັນ. ປັນຈັ່ງໃດທຸກຄົນ? ຢາກເອົາສຽງມາໃຫ້ເບິ່ງຢູ່ ແຕ່ມັນຕິດລິຂະສິດ ເຂົາເຈົ້າໃຊ້ສຽງພາກມານະ. ກໍເລີຍເອົາເພງຂັບກ່ອມເບົາໆເນາະ. ຜູ້ໃດຄິດພໍ້ ພີ່ນ້ອງ ໂດຍສະເພາະພີ່ນ້ອງທາງຝັ່ງໄທ ຄິດພໍ້ບໍ່? ຄິດພໍ້ ສະໄໝແຕ່ກ່ອນຕົນເອງເຄີຍຢູ່ປະເທດໄທປະມານ 40 ປີຫຼັງ 50 ປີຫຼັງເນາະ ປະມານ 40 ປີຫຼັງ ກໍຊິເຄີຍເຈີຢູ່ ບໍ່ໄດ້ຢູ່ບ້ານນອກບ້ານນາເນາະ. ພວກເຈົ້າເບິ່ງສະພາບເສັ້ນທາງແລ້ວ ພວກເຈົ້າຄິດວ່າ ຢາກໃຫ້ກູ້ໄພມາສູ້ຊ່ວງລະດູຝົນນີ້ບໍ? ດີແລ້ວແຫຼະທີ່ທາງກູ້ໄພເຂົາເຈົ້າຕັດສິນໃຈຖອນກຳລັງອອກຕອນນັ້ນຫັ້ນນະ. ຄັນຢູ່ແລ້ວມັນລຽບຮ້ອຍ. ຂະໜາດເສັ້ນທາງນີ້ເປັນເສັ້ນທາງຫຼັກໃນໝູ່ບ້ານ ເຂົາເຈົ້າຍັງເປັນແນວນີ້ແລ້ວ. ແລ້ວເສັ້ນທາງທີ່ເພິ່ງທະລຸໃໝ່ ແມັກໂຄຫາກໍໄປຂຸດໃໝ່ ເສັ້ນທາງຍັງບໍ່ແໜ້ນບໍ່ໜາເທື່ອ ມັນຍັງເປັນພຸຍໆດິນຜົງໆນະ. ໄປເຈີຝົນໃສ່ກໍຫ້ວຍ ພວກເຈົ້າຄິດວ່າຊິພາກັນຄານຂຶ້ນໄປຮອດຖ້ຳໄດ້ບໍ່? ສະພາບຖ້ຳມັນຊິເປັນແນວໃດ? ພວກເຈົ້າເບິ່ງແຕ່ທາງເສັ້ນນີ້ແຫຼະ. ຂະໜາດທາງເສັ້ນນີ້ຄົນທ່ຽວທຸກມື້ມັນແໜ້ນອັດເຂົ້າໄປແລ້ວ ເວລາຝົນຕົກມັນຍັງເປັນຂະໜາດນີ້. ເສັ້ນທາງຢູ່ພູເຂົາມັນບໍ່ແໜ້ນປານນີ້ເດ້. ໃນເມື່ອມັນບໍ່ແໜ້ນແລ້ວນະ ຂະໜາດເຮົາຍ່າງນີ້ນະ ເກີບເຮົາຍັງຕິດໄປໂດຍຂີ້ຕົມ ຕອນນີ້ແຫຼະ ຍ່າງກໍຍັງບໍ່ໄດ້ ມໍໄຊຈົນໄປບໍ່ໄດ້ພຸ້ນແຫຼະ. ກົງມັນເຕັມໄປດ້ວຍຂີ້ຕົມເກາະເອົາໄວ້ ມັນກໍຜັນໄປບໍ່ໄດ້. ນີ້ແຫຼະຄືເຫດຜົນເປັນຫຍັງຕ້ອງຢຸດພາລະກິດຕອນຊ່ວງລະດູຝົນມາ ຈຶ່ງບໍ່ພາກັນເຮັດ. ອັນທີໜຶ່ງກໍເສັ້ນທາງເຂົ້າກໍມັນເປັນອັນນີ້ແຫຼະ ມັນບໍ່ເໝາະສົມ ນອນຕາກຝົນຢູ່ ດຽວກູ້ໄພກໍເປັນໄຂ້. ອັນທີສອງກໍນ້ຳເຂົ້າຖ້ຳ ມັນກໍເລີຍເຮັດໃຫ້ຕັດສິນໃຈທີ່ຖືກຕ້ອງທີ່ສຸດ. ແລ້ວກໍອີກບໍ່ເຫິງ ອີກບໍ່ເກີນ 2 ເດືອນ ວິດລະດູຝົນປຶບ ເຂົ້າລະດູໜາວ. ແຕ່ຖາມວ່າ ຂະໜາດຢູ່ທາງນອກຍັງໜາວສັ່ນແລ້ວ ກູ້ໄພຈະສາມາດເຂົ້າໄປຢູ່ທາງໃນຖ້ຳໄດ້ບໍ່? ເພາະໃນຖ້ຳມັນໜາວກວ່າທາງນອກຖ້ຳ. ດຽວມາເບິ່ງກັນແລ້ວກັນເນາະ ຮອດວິດລະດູຝົນລະ ທາງກູ້ໄພພີ່ນ້ອງຊາວໄທ ອາຈານຕິ່ງລີຈະຕັດສິນໃຈແນວໃດ ຈະວາງແຜນແນວໃດ? ດຽວເຮົາມາລໍຖ້າຊົມໃນອະນາຄົດອັນໃກ້ນີ້ກໍແລ້ວກັນ. ສຳລັບຄລິບນີ້ພວກເຈົ້າເຫັນແລ້ວເປັນຈັ່ງໃດ? ຂໍຄົນລະໜຶ່ງໄລໜຶ່ງແຊຖ້າຖືກໃຈ. ຖ້າບໍ່ຖືກໃຈ ມີຄຳຄອມເມັນໃດ ຢາກຈະໂອ້ຈະລົມ ກໍສາມາດຄອມເມັນມາແລກປ່ຽນບົດຮຽນນຳກັນໄດ້. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນເດີ. ສະບາຍດີ.